ພີ່ນ້ອງ ພີ່ນ້ອງ ຝາກກົດແຊຄົນລະໜຶ່ງແຊ ສະແດງຄວາມຄິດເຫັນເຂົ້າມາເດີ້. ປິດຕຳນານ ນັບຈາກນີ້ເປັນຕົ້ນໄປ ຊິບໍ່ໄດ້ຍິນແລ້ວເດີ້. ຄິດຮອດສາວປາກເຊ ຄິດຮອດບ່າວປາກເຊ ຊິບໍ່ໄດ້ຍິນແລ້ວເດີ້. ຊິໄດ້ຍິນແຕ່ຄິດຮອດສາວຄຳໄຕ ຄິດຮອດບ່າວຄຳໄຕ. ເວົ້າໄປເວົ້າມາກໍເປັນຕາຢາກຫົວເນາະພີ່ນ້ອງ. ຄິດໄດ້ຈັ່ງໃດ? ອັນນີ້ກໍຢາກຖາມບັກສອນໄຊຄືກັນເດ້ ເປັນຫຍັງບໍ່ໄປປ່ຽນເມືອງໂຂງ ບ້ານເກີດມຶງນັ້ນແໝ? ໄປປ່ຽນເມືອງໂຂງ ປ່ຽນໂລດ ປ່ຽນເປັນເມືອງຄຳໄຕ ສີພັນດອນ. ອັນນີ້ມາປ່ຽນເມືອງເອກທາງພາກໃຕ້ຂອງປະເທດລາວ ເຮັດປັນບ້ານເກີດເຈົ້າຂອງເອງເນາະ. ໂອ້ຍ ຄົນປາກເຊ ຄອມເມັນເຂົ້າມາເດີ້ ຜູ້ໃດຢູ່ປາກເຊ. ຊື່ປາກເຊນີ້ ພີ່ນ້ອງຄົນໄທເຂົາເຂົ້າໃຈເດ້. ປາກເຊ ນະຄອນປາກເຊ ປາກເຊມີຄຳຕອບ. ນີ້ມັນເປັນຊື່ໄວຣັລ ເຂົາໄດ້ຍິນແມ່ນບໍ່? ອັນນີ້ຊິມາເອີ້ນສາວຄຳໄຕ ບ່າວຄຳໄຕ. ໂອ້ຍ ກູບໍ່ຊິນ ທ່ອງຈັ່ງໃດກໍບໍ່ຈຳດອກກູວ່າ. ຝາກກົດແຊນຳພີ່ນ້ອງ.